ຄັກປານໃດເນາະ. ສະຫຼານັ້ນກໍຍັງຄັກໄດ໋ ຫຼຸດຄຸເຫຍື່ອຍເວາະ. ຜິດກັນມາບາດໃດ ເພິ່ນວ່າ ລົງແຕ່ເຮືອນບໍ່? ລົງແຕ່ເຮືອນ ໃຄຢູ່ ລົງແຕ່ເຮືອນນີ້ຍັງທຳມະດາເນາະພໍ່ເນາະ. ຄັນຜິດກັນລົງເມຍນີ້ ຫ້ວຍ ເຮົາວ່າຍາກເຖົ້າຍາກແກ່ອີກແລ້ວ. ປະມານຈັກມື້ເຮົາຊ່າງ? ສູງແທ້ກໍສາມມື້ເທົ່ານັ້ນແຫຼະ. ສາມມື້ບໍ່? ແມ່ນໆ. ສາມມື້ນີ້ແມ່ນປິດຈອບແລ້ວ ແມ່ນຕໍ່ງານດອງນີ້ເລີຍນະເນາະ. ເອີ ແມ່ນ. ງານດອງໃຊ່ບໍ່ຊຽງ? ເຮືອນນ້ອງແນັດນັ້ນແຫຼະ. ໂອ້. ເພາະວ່າເອີ້ນ ຄົນອື່ນເຂົາເຈົ້າເຮັດ ເຮັດມີລ້າງຮ້ານລ້າງຫຍັງນີ້ຮຽບຮ້ອຍ. ອັນນີ້ລົດບໍ່ໄດ້ມີຫຍັງ ໄມ້ເສັ້ນໂຕດຽວ ກ່າຍໂລດເດ້. ກ່າຍຈຶກ ກ່າຍຈຶກໂລດ ແຕ່ລະໝ່ອງໄລ່ເຊີຍ. ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າຄືເດີມຢູ່ເຂດຂອງທາງນ້ອງລາລາເນາະ ຂຶ້ນກັບບ້ານອາດອນ ເມືອງເຊໂປນ ແຂວງສະຫວັນນະເຂດ. ມາເບິ່ງຄວາມຄືບໜ້ານຳກັນເນາະ ຄວາມສຳເລັດໃກ້ຈໍ້ຈີ້ເຂົ້າມາແລ້ວເນາະ ພີ່ນ້ອງເນາະ. ມື້ນີ້ກະທາງຊ່າງເຮົາ ສັງກະສີກໍໜ້າຈະຮຽບຮ້ອຍແລ້ວພີ່ນ້ອງເອີຍ ແລ້ວກະໄລ່ຕິດບານປະຕູເນາະ ໜ້າຈະສຳເລັດແລ້ວ ແລ້ວກະແມ່ນຕິດເພດານເນາະ ກໍຖືວ່າອີກສອງສາມຂັ້ນຕອນເນາະ ກໍແມ່ນແລ້ວແລ້ວພີ່ນ້ອງເອີຍເນາະ. ໃຊ້ເວລາໜ້າຈະປະມານ ຕີໄປເລີຍປະມານສີ່ມື້ຊະພີ່ນ້ອງເນາະ ທາງຊ່າງນີ້ ກັບເພິ່ນເຮັດງານນີ້ລາຍລະອຽດພີ່ນ້ອງເນາະ ເພິ່ນບໍ່ເຮັດແບບບູບບາບ ເພິ່ນຄ່ອຍເຮັດ ແລະຄ່ອຍປະດັບປະດາ ຄ່ອຍຖູຄ່ອຍໄຖ ຄ່ອຍລູບຄ່ອຍບາຍໄປເນາະພີ່ນ້ອງເນາະ. ງານມັນກໍໄດ້ອອກມາງາມຫັ້ນນະພີ່ນ້ອງເອີຍ. ໂອ້ ທາງເອື້ອຍຫຼວງເນາະ ໂຈມພາເຂົ້າໄດ້ຫຍັງເດ້ ໃຫ້ຊ່າງກິນນີ້ ພາເຂົ້າກໍໃຫຍ່ແທ້ນີ້. ໂອ້ຍເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເດີເນາະ. ໂອ້ຍເນາະ ເປັນຈັ່ງໃດອັນນີ້ເນາະ ເບິ່ງກ່ອນ. ເຮັດແມ່ນຫຍັງພາເຂົ້າໃຫຍ່ແທ້ນີ້ ບໍ່ເອື້ອຍ ປາດ ຕົ້ມຜັກເນາະ. ໂດຍ. ເອົາແນວຢູ່ແນວກິນ ຊ່າງໆ ເຮົາຫາກໍກິນເຂົ້າອັນນີ້ເນາະ. ດຽວເອົານ້ຳກ່ອນພີ່ນ້ອງ ສະປອນເຊີກ່ອນ ຮຽບຮ້ອຍ ຊ່າງກ່ອນ. ມື້ນີ້ເດີນທາງມານຳ ຈະວ່າແຕ່ງໂຕເຊັກຊົງເຊັກຊີໄດ໋ ຊົງບໍ່ມີໃສ່ ວ້າ ຂາຂາວເລີ່ມມາບນີ້ ບໍ່ສຸພາບປານໃດເດີພີ່ນ້ອງເດີ ຂໍອະນຸຍາດໃສ່ຊົງຂາສັ້ນ. ບໍ່ເປັນຫຍັງລະວະເນາະ ເຮົາກໍບໍ່ໄດ້ໄປເຂົ້າລາເຂົ້າການຢູ່ໃນຫ້ອງການເນາະ. ທຳມະຊາດ ອັນນີ້ເຢັນ ອາກາດເຢັນ ໂດຍ ອາກາດເຢັນພີ່ນ້ອງເນາະ. ມາຕັ້ງແຕ່ມື້ເພິ່ນຍັງບໍ່ທັນໄດ້ເຂົ້າ ອັນວ່າຝາຊ້ຳ ມາມື້ນີ້ເພິ່ນຊິເຂົ້າຝາ ອັນນີ້ ຝາຕິດຫຍັງກໍຕິດບານໄດ້ເດ້. ໂອ້ ເບິ່ງໄດ້ລຸງເອີຍ ຄືລັ່ນແບບນີ້ລະ ມັນງັດບໍ່? ຫຼຸດລົງນີ້ຊິບໍ່ໄປແຮງເພິ່ນວ່າ ສຽງລັ່ນສຽງງັດບໍ່? ໂອ້ຍ ສະບາຍດີເດີເຈົ້າ. ໂອ້ ຈ່າແລ້ວບໍ່? ເນາະ ຈ່າແລ້ວ ແລ້ວຍັງຈ່າມື້ນີ້? ຈ່າບັດເດ້ນະ ແສງມາໄນ. ໂອ້ ບໍ່ໄດ້ຊື້ກັບເຂົ້າມາໃຫ້ລາວຊ້ຳພີ່ນ້ອງ ຢ່າວ່າລາວກິນເຂົ້າກໍເລີຍຊື້ແຕ່ນ້ຳມາໃຫ້. ເອົາພໍ່ ເດີ ຄືເກົ່າຫັ້ນລະ ແບ່ງກັນຮຽບຮ້ອຍ. ເອີ ໃສ່ໄມ້ອັດແບບນີ້ເນາະ ແຜ່ນອັນນີ້ແຫຼະ ແຜ່ນໜຶ່ງເທົ່າໃດບໍ່ສຽງ ຊຸມມື້ນີ້ 60 ແຜ່ນລະ 45,000 ກີບ. ກໍຖືກຢູ່ຊັ້ນເນາະ ຖືກຢູ່ໄດ໋ລຸງ. ວ່າຊື້ ຂ້ອຍຊື້ຮ້ານຫວຽດມັນຄື 55 ພຸ້ນວະ. ໂອ້ ຊື້ໜ້າບໍ່ພຸ້ນເດ້ນີ້. ເອີ ຄັນຊື້ໜ້າບໍ່ນະຖືກຢູ່ ຄັນຊື້ໜ້າບໍ່ແມ່ນໆ. ເອີ ອັນນີ້ມັນແພງ ເຮົາກໍເລີຍບໍ່ຊື້ ເຮົາເລີຍໄປຊື້ຢູ່ເຊໂປນພຸ້ນລະ ໜ້າບໍ່. ຖືວ່າເປັນຊົງສະໄຕໃໝ່ລຸງເອີຍ. ໂດຍ ປ່ຽນຝານີ້ແຫຼະ ຄັນລົງສີນີ້ກໍຊິຄັກຢູ່ເດ້. ແມ່ນ ສີຂາວເນາະ. ແຕ່ວ່າຄັນເຮົາຊື້ສີມາລົງນະ ໜຶ່ງມາກະມັນກັນຝົນເດ້ ກັນຝົນສາດ. ອັນນີ້ມັນເປັນໄມ້ອັດເດ້ພີ່ນ້ອງເອີຍ ຖືກຝົນແລ້ວກະ ບໍ່ແມ່ນໄມ້ອັດລຸງ ໄມ້ນັ້ນ ເຊີລາບ ບໍ່ແມ່ນ ບໍ່ ແຜ່ນລຽບ ແຜ່ນລຽບນັ້ນແຫຼະ. ແມ່ນຖືກຝົນຖືກອັນນັ້ນກະມັນບໍ່ນັ້ນເນາະ. ແມ່ນບໍ່? ທົນຢູ່ໄດ໋ດຸ ທົນໄດ້ໂຕນີ້ໄດ້ ທົນຢູ່ຕິ. ຕອນຕະກີ້ວ່າຊິເອົາຜ້າກະຈາດ ທາງຊ່າງເພິ່ນວ່າແນະນຳເອົາໂຕນີ້. ນີ້ມັນກະຊິນີ້ກວ່າເນາະ. ບອກລູກຊາຍລາວຢູ່ມື້ວານນີ້. ທົນແດດທົນຝົນນັ້ນໄດ້ ແຕ່ວ່າຢ່າທົນກຳປັ້ນນັ້ນບໍ່ໄດ້ເດີວ່າ ຢ່າໄປເຮັດເດ້ວ່າ ເພາະວ່າຮ້າຍຜິດຖຽງກັນ ບໍ່ມີເຂົ້ານ້ຳຢູ່ ປັ້ນໃສ່ນີ້ນົດ ຫ້ວຍ ຕຳມັນກໍລຸເລີຍໂລດແຫຼະ. ໂດຍ ຈຳໄວ້ດອກ ເຮືອນອັນຫຍັງນ້ອງອອນນະ ອັນນັ້ນກະ ຜາຫັກໄປເລີຍເນາະ ຜາສະຫຼານັ້ນກໍຍັງຄັກໄດ້ ຫຼຸດຄຸເຍື່ອຍບໍ່ ຜິດກັນມາບາດໃດ ເພິ່ນວ່າ ລົງແຕ່ເຮືອນບໍ່ ລົງແຕ່ເຮືອນ ໃຄຢູ່ ລົງແຕ່ເຮືອນນີ້ຍັງທຳມະດາເນາະພໍ່ເນາະ ຄັນຜິດກັນລົງເມຍນີ້ ຫ້ວຍ ເຮົາວ່າຍາກເຖົ້າຍາກແກ່ອີກແລ້ວ ເວົ້າຄວາມ ຜູ້ໃຫຍ່ມາເວົ້າເນາະ ເສຍ ໂດຍ ໝູເສຍໄກ່ອີກບໍ່ ບໍ່ໄດ້ງ່າຍ ຄັນໄດ້ຮອດເຖົ້າຮອດແກ່ແລ້ວ ໜຶ່ງມາອັນດັບແລກກໍເລື່ອງຄຳປາກຄຳເວົ້ານີ້ຕ້ອງມີແອນກໍຮໍນຳອີກບາດນີ້ ໂດຍ ແອນກໍຮໍເຂົ້າໄປແລ້ວ ບັດຄັນເວົ້າງ່າຍໃຄແລ້ວກໍຍັງເວົ້າຍາກບາດນີ້ນະ ນັ້ນແຫຼະ ໂອ້ຍ ເອົາ ນັ້ນແຫຼະ ໃກ້ແລ້ວເນາະ ມື້ນີ້ເຂົ້າຕົວນີ້ບໍ່? ແມ່ນ ແລ້ວ ແລ້ວມື້ນີ້ຕົວນີ້ເນາະ ແລ້ວມື້ນັ້ນໄລ່ທາງນີ້ບໍ່ບາດນີ້? ແໜ້ນຄັກອີ່ຫຼີເນາະ ຍອມຮັບອີ່ຫຼີ ແໜ້ນຄັກອີ່ຫຼີ ລາວເຮັດຄັກເດ້ ໂດຍ ນຽນເດ້ ແບບ ແໜ້ນຄັກອີ່ຫຼີເດ້ ບໍ່ອັນນີ້ເລີຍ ໂອ້ ສ່ຳນີ້ກໍຖືວ່າໂອເຄແລ້ວນີ້ນະ ພໍຢູ່ແຫຼະ ໃຄກວ່າເຮືອນຫຼັງເກົ່າລາວຢູ່ດອກ ແມ່ນ ໃຄກວ່າ 10 ເທົ່າພຸ້ນແຫຼະ. ໂອ້ ໄມ້ມີແຕ່ແນວດີໆເບິດເລີຍເດ້ ໂດຍ ກັບອີກຢ່າງນີ້ກໍ ເອົາໄມ້ໃໝ່ເບິດເລີຍ ໄມ້ມັນເສັ້ນໃຫຍ່ແດ່ ເອົາ ໄມ້ຢູ່ນີ້ ໄມ້ນີ້ມັນນີ້ ເອົາອັນສີຍົວໜ້າ 15 ບໍ່ແມ່ນ ແມ່ນ ເຮືອນໝູ່ເຈິງຍັງໜ້າ ໜ້າ 10 ຄູນ 12 ໜ້າ 12 ນີ້ລາວໃສ່ໜ້າຄູນ 15 ໜ້າ 15 ເບິດ ໃຫຍ່ທຸ່ມເລີຍ ແໜ້ນບາດນີ້ ມັນແໜ້ນດີ ເສົາກໍເສົາໃຫຍ່ພ້ອມເດ້ນີ້ ເສົາ ເສົາກໍງາມແດ່ ໂອ້ ເບິດຫຼາຍສິບລ້ານຢູ່ເບິ່ງນີ້ບໍ່? ປະມານ 2,000 ດອນ 2,000 ລວມທັງຄ່າສ້າງຄ່າຫຍັງໝົດເລີຍນະ ເກືອບນະ ເກືອບ 2,000 ດອນ ເຮືອນຫຼັງນີ້ນະ ໄລ່ມາເດ້ລຸງ ທັງປັບດິນທັງຫຍັງແມ່ນເບິດເລີຍວະ ກະດຽວ 40 50 ປະມານ 50 ລ້ານ ປະມານນີ້ແຫຼະ ຊ່ຳນັ້ນແຫຼະ 50 ລ້ານ ໂອ້ ໄມ້ນີ້ກໍ 17 ລ້ານແລ້ວເນາະ ໂດຍ ສະເພາະໄມ້ນີ້ ບໍ່ພໍອີກເດ້ 17 ລ້ານກໍສ້າງມາເພີ່ມອີກ 50 ລ້ານ ຄັນໄດ້ 50 ລ້ານກໍໄດ້ຊ່ຳນີ້ກໍຖືວ່າໂອເຄເລີຍນະນ້ອງເອີຍ ວັນນີ້ເຄື່ອງເຮົາຊື້ແລ້ວ ພວກນີ້ແຫຼະ ໄມ້ຕອກຕະປູຫຍັງມັນຫຼາຍຢ່າງເດ້ ເປັນນັອດເປັນຫຍັງ ກະປະແຈັກ ໂດຍ ໂດຍ ເອົາໄດ້ພໍເລີຍ ຂຶ້ນເລີຍ ຂຶ້ນເລີຍ ຄືບໍ່ເຕີມພະລັງກ່ອນ ກ່ອນຂຶ້ນໄປ ຫຼັງເຮັດພໍດີຢູ່ພີ່ນ້ອງເອີຍ ແກ້ໄຂວ່າ ສາມຄອບຄົວແລ້ວ ໂດຍ ໃຫຍ່ມາຫາເຫັນໄໝ ເວົ້າງ່າຍກໍຄືສົມມຸດວ່າມື້ໜ້າຫາຫົກໄປເພິ່ນຫາໄດ້ຫາດີ ເພິ່ນເຮັດອອກອີກກະແລ້ວແຕ່ເພິ່ນເນາະ ວ່າຊີ້ເນາະ ໂດຍ ຊ່ຳນີ້ແຫຼະເຮົາກໍວ່າເນາະ ໂດຍ ຊ່ຳນີ້ຖືວ່າໂອເຄແລ້ວລະພີ່ນ້ອງເອີຍ ອໍ ສຸດລະ ມັນພໍດີ ເວົ້າງ່າຍກະພໍດີໄປລອຍນະ ແກ້ມນ້ອງໄປລອຍລົດເນາະ ໂດຍ ຊິເວົ້າກະ ເວົ້າຄືນຳເພງ ຮ້ອງເພງກະ ເຮືອນຫຼັງນີ້ນະ ໄປລອຍແລ້ວແຫຼະ ໄອ້ຝັ່ງນີ້ເພິ່ນຊິໃສ່ໜ້າຕ່າງ ບໍ່ໄດ້ໃສ່ບໍ່? ບໍ່ ລູກປິດເດ້ ບໍ່ໄດ້ໃສ່ ຢ້ານມັນສາດເດ້ ອໍ ຕາຍເດ້ທາງນີ້ ແຕ່ນີ້ນະ ໜຶ່ງ ສອງ ມີຢູ່ສາມປ່ອງ ກັບວົງຢືນນີ້ມີສີ່ ຊ່ຳນີ້ກໍພໍແລ້ວ ຊ່ຳນີ້ກໍໄດ້ ມັນເຮືອນຫຼັງບໍ່ໄດ້ໃຫຍ່ປານໃດເດ້ ພຸ້ນແຫຼະລູກລາວ ໃຊ່ ອໍ ໝໍນັ້ນແຫຼະບອກເມື່ອວານນີ້ ເອົາເລີຍ ເອົາ ຊ່ວຍ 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 ຊ່ອຍວຽກໄດ້ຢູ່ໝໍນີ້ ຊ່ອຍວຽກຊ່ອຍສ້າງໄດ້ຢູ່ ຈັບຫັ້ນຈັບນີ້ຕິ ຈັບບາຍຫຍັງຊ່ອຍສ້າງອັນນີ້ໄດ້ຢູ່ ນ້ອງນາຊື່ລາວ ຊື່ນາ ວຽກເຮັດງານຊ່ອຍສ້າງໄດ້ຢູ່ ຂວ້ຳລົງເດີຕະປູ ຂວ້ຳກັບລ້ານລົງໄປ ດຽວມັນຍ່າງໄປຍ່າງມາ ດຽວມັນຢຽບ ແມ່ນຫັ້ນແຫຼະ ເບິ່ງໄດ້ ໂດຍ ກັບລ້ານລົງໄປລະ ບອກຊິຕະປູ ຫຍຸ້ງອີກເດ້ ຫ້ອງກໍລອງເບິ່ງ ໂດຍຈະມີຂໍ້ ບໍ່ເຫຼືອເຮົາອະ ບໍ່ເຫຼືອເລີຍ ລືມຈົມຄາຖາ ລືມຈົມຄາຖາ ຢຽບເຕັມຕີນນັ້ນກໍປາດໂທ້ ພໍແຮງແລ້ວເນາະ ໂອ້ໂທ້ ແຜ່ນເຮົານີ້ພໍຢູ່ດອກເນາະ ມັນທາງນີ້ກໍເດືອຈັກແຜ່ນ ສາມສີ່ແຜ່ນເນາະ ພໍຢູ່ ບໍ່ພໍ ບໍ່ພໍກໍຈະວ່າອີກເທື່ອໜຶ່ງເນາະ ຈັບຫານແຜ່ນລະ ຕົວສັ້ນນີ້ມີຫຼາຍຢູ່ ຈະຕໍ່ກັນນີ້ ຕໍ່ເອົາກໍໄດ້ ຕໍ່ຈັບເອົາລະ ຕັບ ຕໍ່ຂີ້ເອົາລະ ຢ້ານມັນວິດເຈົ້າຕໍ່ເອົາລະ ຄັນວ່າຕໍ່ບໍ່ຂີ້ ຢ້ານບຸນສາດເຂົ້າມາ ຢ້ານມັນຫຼຸດ. ແມ່ນ. ເຮັດນຳກັນສາມຄົນ. ຈັກມື້ເທົ່າໃດແລ້ວ ມື້ນີ້ກໍບໍ່ໄດ້ນັບແຫຼະ ຕອນນີ້ແລກເຮັດໃໝ່ຄືວ່ານັບຢູ່. ເຮັດໄປເຮັດມາບໍ່ໄດ້ນັບເລີຍບໍ? ເຮັດໄປມາລືມແຈ້ງພີ່ແຈ້ງນ້ອງ ລືມແລ້ວບາດນີ້ ຈັກມື້ແລ້ວເຮັດເຮືອນຫຼັງນີ້. ຕອນແລກກໍເອົາຕິດຕາມນຳກັນມື້ທີສອງທີສາມວ່າ ມີລືມບາດນີ້ຈັກມື້ໃດແລ້ວ ວ່າຊ່າງເພິ່ນກໍຢຸດຫຼາຍມື້ແດ່. ກິນແລ້ວບໍ່ກຸດ ຢູ່ບ້ານນີ້ກິນກຸດແລ້ວບໍ່? ບໍ່ໄດ້ກິນກຸດບໍ່ຊຸມເຈົ້າ? ເຂົ້າງະ ມີແຕ່ກິນເຂົ້າ ກິນເຂົ້າງະເນາະອ້າຍເນາະ. ແມ່ນໆ. ອໍ ຄັນວ່າງ່າຍວ່າເປີດປະຕູເລົ້ານີ້ເນາະ. ອັນເດືອນສາມນີ້ ຊຸມບ້ານອ້າຍນີ້ກິນເຂົ້າງະບໍ່ ຫຼືວ່າແນວໃດ? ຢູ່ຄົນລາວ ອັນເດືອນສາມ ອອກໄມ້ສາມເຂົ້າ ເປີດປະຕູເລົ້ານີ້ ທາງນີ້ເພິ່ນເອີ້ນວ່າແນວໃດອ້າຍ? ເອົາບໍ່ໄດ້ຄື ບໍ່ໄດ້ແມ່ນເຂົ້າແຊະບໍ່? ບໍ່ເຄີຍກິນນະ ແຕ່ເດືອນສາມບໍ່ເຄີຍກິນນະ. ອໍ ໂດຍ ມັນປະເພນີບໍ່ມີເນາະ. ບໍ່ໄດ້ຮອດຍາມໃດຄືເຂົາ. ໂອ້ ວ່າງ່າຍກິນເຂົ້າງະນີ້ກໍແລ້ວເຂົ້າ ເຂົ້າຫົດນ້ຳແລ້ວກໍໄດ້ ກິນເນາະ ກິນໂລດ. ບ້ານ ແລ້ວແຕ່ບ້ານໃດກິນກ່ອນກິນຫຼັງເນາະ ໂຕນີ້ເນາະ. ແມ່ນ. ໂອ້ ໂດຍ ທາງບ້ານນ້ອງນະ ຫົວ ສ່ວນຫຼາຍກໍເປັນຈະມື້ດຽວກັນພຸ້ນແຫຼະ ແຕ່ລະບ້ານ ແຕ່ລະບ້ານນີ້ ເດືອນສາມອອກໄມ້ສາມຄ່ຳນີ້ຄືແມ່ນແຫຼະ. ແຕ່ລະບ້ານນີ້ມັນເປັນຮີດເປັນຄອງຄົນລາວດຸ່ມເຮົາ ພີ່ກໍເຂົ້າງະກໍຮີດ ມັນແລ້ວແຕ່ວ່າໃຜຊິກິນກ່ອນກິນຫຼັງເທົ່ານັ້ນເນາະ. ແມ່ນແຫຼະ. ໂອ້ ບາງບ້ານນີ້ຫາແຕ່ກິນນີ້ໄດ໋ ບາງບ້ານນະ. ເນາະ. ໂດຍ ພີ່ນ້ອງເອີຍເນາະ ບ່າວຊຽງເພິ່ນ ພໍດີເອື້ອຍໃຫຍ່ໃຈດີເພິ່ນໂທມາວ່າຊັ້ນວ່າ ລຸງຕໍ່ເນາະ ເພິ່ນເນາະ ຈັກສ່ຳໃດ ມາຢູ່ເຊໂປນຫຼາຍມື້ຈົນບໍ່ມີສົ້ງຂາຍາວໃສ່ ໃສ່ສົ້ງກິລາມາ ເບິດຄັກເບິດແນ່ ຊັກແລ້ວເບິດແລ້ວ ມັນບໍ່ແຫ້ງ ແຫ້ງບໍ່ທັນ. ທາງນີ້ອ້າຍເພິ່ນບໍ່ໄດ້ເຫັນວ່ານີ້ໄດ້ເດ້ນີ້ເນາະ ບໍ່ໄດ້ເຮັດຄານອີ່ຫຍັງນີ້. ຕອກງ່າຍຢູ່ດອກໄມ້ນີ້ ມັນຕອກອັນຕະປູບໍ່ໄດ້ຫຼາຍໂຕປານໃດເນາະ. ຄັນວ່າໄມ້ເຊີລ່ານີ້ ໂອ້ຍ ພີ່ນ້ອງເອີຍ ຍາກແນ່ ໄມ້ເຊີລ່ານີ້ຕ້ອງເຮັດອັນວ່າຄ້ອນອອກໄປອີກແລ້ວນີ້. ໂອ້ ລະວັງໄດ໋ ລະວັງໄດ໋. ປົກກະຕິນີ້ເຂົາໃສ່ຝານີ້ ເພິ່ນຕ້ອງເຮັດໄມ້ຕໍ່ຄານອອກໄປ. ອັນນີ້ນີ້ບໍ່ໄດ້ຕໍ່ເລີຍພີ່ນ້ອງເອີຍ ແຂນໃສ່ເລີຍ. ໝາຍຄວາມວ່າມີວິຊານະ ນີ້ຕົກແບບບໍ່ເປັນຫຍັງຈັກດອກ ເຫັນບໍ່? ປັບລົງໄປຢືນຈຶກ ຢືນຈຶກແລ້ວນະນີ້ນະ. ເອີຍ ພີ່ນ້ອງເອີຍ. ອີກປະມານຈັກມື້ເຮົາຊ່າງ? ສູງແທ້ກໍສາມມື້ເທົ່ານັ້ນແຫຼະ. ສາມມື້ບໍ່? ແມ່ນໆ. ສາມມື້ນີ້ແມ່ນປິດຈອບແລ້ວ ແມ່ນຕໍ່ງານດອງນີ້ເລີຍນະເນາະ. ເອີ ແມ່ນ. ງານດອງຢູ່ໃສບໍ່ຊຽງ? ເຮືອນນ້ອງແນັດນັ້ນແຫຼະ. ໂອ້ ເພາະວ່າເອື້ອຍລາວເອົາຜົວໃໝ່ເນາະ ເອົາຜົວຄົນຊາຍແດນນະດູ. ຫາແຕ່ເອົານີ້ບໍ່? ຫາກໍໄຫວ້ວານຊືນນີ້ເດ້. ເອີ ໂດຍ. ໄຫວ້ວານຊືນນີ້ແລ້ວກໍແມ່ນ ສາວແກ້ວບໍ່ ຫຼືຄົນໃດ? ຈັກລາວຊື່ຫຍັງ ພໍ່ ແກ້ວ ແກ້ວ. ອໍ ສາວແກ້ວ ສາວແກ້ວ ອັນນັ້ນຊະເນາະ ທີ່ວ່າອັນມາເປັນລ່າມໃຫ້ລຸງມື້ນະ. ຈັກຢູ່ນີ້ ທາງນ້ອງແນັດກໍບໍ່ໄດ້ພົບນ້ອງເພິ່ນແຕ່ເຫິງແລ້ວນີ້ພີ່ນ້ອງເອີຍ ນ້ອງເພິ່ນມີວຽກຫຼາຍ ຊ່ວງນີ້ກໍຊ່ອຍຕຽມວຽກຕຽມງານໄດ້ທາງນັ້ນກໍເນາະ ເຕັມທີ່ສາມມື້ເນາະ ດຽວບັນໄດກັບໃສ່ລູກຕິ່ງນີ້ ໃສ່ລູກຕິ່ງ ລູກຕິ່ງ ອັນນີ້ກໍ ກໍ່ຖານເນາະ ມື້ນີ້ກໍແລ້ວແລ້ວນີ້ນະ ເຂົ້າຝານີ້ ສະແດງວ່າໂຕນີ້ເຂົ້າແລ້ວ ຈັກໜ່ອຍນີ້ແມ່ນໄລ່ອອກໄປຂ້າງນອກເລີຍນີ້. ໂດຍ. ໄປ ເຮົາລົງໄປເບິ່ງຂ້າງລຸ່ມເນາະ ລຸ່ມເນາະ. ໂດຍ ໄປ ລົງມາສ່ອງເບິ່ງຂ້າງລຸ່ມກ່ອນ. ມີຫຍັງນະ? ອັນຕົວເກາະໄດ້ໃສ່ແລ້ວບໍ່? ຕົວເກາະຍັງບໍ່ທັນໃສ່ຢູ່ ເກາະໜ້າຕ່າງ. ໄມ້ເດືອຕັດລຸງ ອັນນີ້ນະ ໄມ້ແປ້ນມັນ 5 ແປ້ນ 5 ແມັດ ແຕ່ວ່າເຮືອນນະ 4 ແມັດ ເລີຍຕັດອອກເບິດເລີຍ. ເດືອຕັດ ໂອ້ ນຽບຂະໜາດເນາະ ເພິ່ນເຮັດ ນ້ອຍແໜ້ນເນາະ ນ້ອຍແໜ້ນພີ່ນ້ອງເອີຍ ເຮັດຕະເອາະຢູ່ ນ້ອຍແໜ້ນ ຄັກຢູ່ ຖືວ່າສຸດໄດ້ລະສ່ຳນີ້ນະ. ແຕ່ວ່າເສຍຢ່າງດຽວແຫຼະ ປີນີ້ໝາກມ່ວງບໍ່ເປັນກົກນີ້ເນາະ ເປັນນ້ຳງານີ້ ຄ່ອຍມີ ກາຍນີ້ ປາດໂທ້ ພີ່ນ້ອງເອີຍ. ໂອ້ ແຜ່ນອັນນີ້ກໍຖືວ່າພໍດີເລີຍນະ ອັນນີ້ກໍເນາະ. ໂດຍ. ແຕ່ວ່າອັນຕະລາຍເດ້ລຸງເອີຍ ມາຍາມເຊົ້ານີ້ ກິ່ນບໍ່? ກິ່ນລາເວນເດີ ໂອ້ໂທ້ ແຕກຈັກ. ກິ່ນນີ້ ສ່ຳຊິງາມກໍໄຜ່ເນາະ. ໂອ້ຍ ເບິ່ງໂລດນີ້ ກໍໄຜ່ນີ້ຂຽວງາມ ຊຸ່ມຊ່ຳຄືຫຍັງນີ້. ຫ້ອງນ້ຳບໍ່ມີພີ່ນ້ອງ ແຖວນີ້ລະ ກໍໄຜ່ແຖວນີ້ລະ ເອົາກໍໄຜ່ນີ້ອອກກໍຈັກໄປທາງໃດເດ້ນີ້. ເຂົ້າຜາແລ້ວມື້ນີ້. ເອົາ ເກັບເອົາດູແລ ແຕ່ພະຍາຍາມ ຄືເວົ້າຫັ້ນແຫຼະເນາະ ຢ່າໄປໃຊ້ຄວາມຮຸນແຮງ. ແຕ່ຕະປູກໍຕ້ອງຕະປູນ້ອຍພ້ອມນະ ຕະປູໃຫຍ່ກໍບໍ່ໄດ້. ເອີ ລຸງ ເຮືອນຫຼັງນະ ບໍ່ມີຄົນຢູ່ໃດ໋. ເຮັດຫຍັງບັດນີ້? ເຊົ່າ. ເຈົ້າຊິມາເຊົ່າບໍ່? ເຊົ່າແມ່ເຈົ້າ. ເຊົ່າລ້ຽງປາ. ເຊົ່າລ້ຽງປາບໍ່? ອັນນັ້ນນັ້ນ ບໍ່ມີຄົນຢູ່ຫຼາຍປີແລ້ວ ກີ້ນະຢູ່ນຳກັນ ບັດນີ້ຄອບຄົວແຍກກັນ ແຍກທາງກັນ ແຍກທາງ ແບບວ່າຜົວກໍຫຼິ້ນແນວທາງບໍ່ດີ. ໂອ້ ໄປແນວທາງບໍ່ດີ ເມຍກໍໄປເອົາເມຍໃໝ່ ເອົາຜົວໃໝ່. ແຍກຄົນລະທາງ ເຮືອນຮ້າງເລີຍບ້ານຫຼັງ ຕ່າງຄົນຕ່າງໄປ ຕ່າງຄົນຕ່າງໄປ. ເປັນໄດເນາະ ຊີວິດຄູ່ມັນຊິທຳມະດາບໍ່ພີ່ນ້ອງເອີຍ? ອົດທົນອົດກັ້ນອີ່ຫຼີລໍນີ້ ບໍ່ໄດ້ໃດ ບໍ່ໄດ້ຢູ່ນຳກັນດີໃດ ປະຄັບປະຄອງກັນນີ້ລໍໃດ ເວົ້າເດັກເວົ້ານ້ອຍນີ້ຢ່າໄປຖືສາໃດ. ແມ່ນ ຖືມານີ້ມັນຈັ່ງຊີ້ແຫຼະນີ້. ອີກສອງສາມມື້ ມື້ນີ້ວັນທີ 17 ມື້ນີ້ເນາະ 17 17 ມື້ 18. ໂດຍ ຮອດວັນທີເທົ່າໃດກໍຊຸມເຈົ້າເຮັດ 19 ບໍ່? 20 ພຸ້ນ ຮອດວັນທີ 20 ເນາະ. ຮະ? 19 ມື້ເຂົ້າວຽກອີກ ບໍ່ ອັນ 19 ນີ້ຍັງເຮັດຢູ່ບໍ່? ຍັງເຮັດ ແຕ່ວັນທີ 20 ນີ້ແມ່ນໂຈະໄດ້ນີ້ເນາະ. ແມ່ນ. ຄືມື້ນັ້ນນ້ອງເພິ່ນມາເປັນລ່າມໃຫ້ຢູ່ ຖາມວ່າ ມີແຟນແລ້ວບໍ່ນາງ? ບໍ່ມີ ລາວວ່າບໍ່ມີ. ເອົ້າ ເນາະ ມາວັນນີ້ວ່າຊິແຕ່ງດອງແຫຼະ ຖາມມື້ນັ້ນໂດດວ່າບໍ່ມີ ບໍ່ມີ. ເຈົ້າວ່າຜູ້ບ່າວເຫັນໃນຄລິບຂ້ອຍມາຂໍເລີຍໄປຈັກ ຂ້ອຍວ່າ. ວັນທີ 20 ດອກ. ໂອ້ ໂດຍ ໂດຍ ທີ 19 ນະ ທີ 20 ຊ່ວຍ ທີ 21 ມາ ໄປສູ່ຜົວບໍ່? ເອີ ແມ່ນລະ. ອໍ ໄປຢູ່ເຮືອນຜົວ ຢູ່ເຮືອນຜົວ ມາຢູ່ຊາຍແດນພຸ້ນນະເນາະ. ແຕ່ມື້ນັ້ນແຕ່ເຮັດ ໂດຍ ໂດຍ ແຕ່ວ່າຄົນລາວລຸ່ມນີ້ໜ້ອຍນັກ ເຂົາຊິໄປເຮືອນຜົວ ເຂົາບໍ່ໄປເດ້. ແມ່ນ. ໄປເຮືອນຜົວກໍລາຄາຕ້ອງສູງອີກ. ໂອ້ ເກືອບສອງເທົ່າພຸ້ນ. ເກືອບສອງເທົ່າເດ້ພໍ່ ຢູ່ບ້ານເຮົາ. ບໍ່ທຳມະດາ. ໄປ ເຮົາແຕ່ງເມຍ ສົມມຸດແຕ່ງເມຍມາເຮືອນຜົວນີ້ ນາທົ່ງໜຶ່ງ ເຮືອນຫຼັງໜຶ່ງ ສິ່ງສົມສ້າງ ຄັນວ່າເລີກລາກັນໄປນີ້ ໃຫ້ເມຍເບິດເລີຍ. ເຂົາຄືຈະໄດ້ລູກສາວເຂົາໄປແລ້ວ ຄ່າດອງຈາກ 30 ລ້ານນີ້ ມັນຊິເພີ່ມປະມານ 50 ຫຼື 60 ລ້ານ ຄັນເອົາເມຍເມືອເຮືອນໄດ໋. ເພີ່ມໄດ້ ເພີ່ມໄດ້ພໍ່ ໄອ້ບ້ານເຮົາ ຄົນເມືອດູແລ. ແມ່ນ. ດູແລ. ບໍ່ໄດ້ແມ່ນວ່າຄື 20 ລ້ານນີ້ໄດ້ເມຍເມືອເຮືອນໂລດໄດ໋ ບໍ່ແມ່ນໄດ໋. ຄືບ້ານເຮົາ 20 ລ້ານເມຍເມືອເຮືອນ. ສະບາຍໄດ໋ແບບນັ້ນເນາະ. ໂອ້ຍ ອັນນີ້ຄັນວ່າສົມມຸດວ່າຄ່າດອງແຕ່ງກັນເອງໃນບ້ານນີ້ ແຕ່ງສູ່ນີ້ 30 ລ້ານເນາະ ຄັນແຕ່ງເມືອເຮືອນນີ້ປະມານ 50 60 ພຸ້ນແຫຼະ ຕ້ອງມີນາໃຫ້ເຂົາອີກ ປະກັນໃຫ້ເຂົາອີກທົ່ງໜຶ່ງ. ໂອ້ຍ ໃບນ້ຳຕານ ເຂົາເຈົ້າຈົດໃບທະບຽນສົມລົດຢູ່ໃນຫັ້ນເບິດເລີຍ. ສົມມຸດວ່າ ຄົນສະຍະໝູ່ເຂົາ ເຮົາຢູ່ເຮືອນເຮົາຈຸດກ່ອນ ເອົາເມຍຢູ່ ລູກລາວເອົາເມຍຢູ່ສາລະວັນ. ໂດຍ. ມັນວ່າເສຍເງິນ ບໍ່ໄດ້ຫຼາຍກໍຫຼາຍເຕີບ ເພິ່ນວ່າເສຍເງິນ. ບໍ່ໄດ້ເຮັດແບບ ບໍ່ໄດ້ເຮັດເກີຍເຮັດຫຍັງເລີຍນະເນາະ ແບບກາດ ເຮົາເວົ້າຢູ່ຊິເຈົ້ານະ ມີແລ້ວ. ບໍ່ໄດ້ມີຫຼັງລາດບໍ່ນີ້ນະ? ບໍ່ມີຫຼັງລາດຫຼັງຫຍັງນະ ແບບ ໄມ້ສຽບເລີຍ. ຕີລັງກາລົງມາກໍຢືນຈຶກ ຢືນຈຶກເອົາໄດ້. ເອົາເນາະ ຄົນມີວິຊາ. ໂອ້ ບໍ່ດີນີ້ ວ່າຢູ່ວ່າລືມເບິ່ງແຫຼະ ນີ້ກໍສອດໆຢູ່. ຄົນມີວິຊານະ ບໍ່ຕ້ອງເຮັດຫຍັງຫຼາຍນະ ແບບຂາດຽວຢືນກໍແບບໄດ້ນະ. ດີເນາະ ເນາະ. ຊີ້ແຫຼະ ປີນພູເລື່ອຍແບບຖະໜັດເດ້ ປີນພູເລື່ອຍ. ເວົ້ານົວ ເວົ້າຫຍອກກັນຊື່ໆນີ້ແຫຼະພີ່ນ້ອງເອີຍ ເວົ້າຫຍອກຊື່ໆແຫຼະເຮົາກໍໄດ້ ໂຍເນາະ ເຫັນຊ່າງຄົນອື່ນເຂົາເຈົ້າເຮັດ ເຮັດມີລ້າງຮ້ານລ້າງຫຍັງນີ້ຮຽບຮ້ອຍ ອັນນີ້ລົດບໍ່ໄດ້ມີຫຍັງ ໄມ້ເສັ້ນຕົວດຽວ ກາຍໂລດເດ້ ກາຍຈຶກ ກາຍຈຶກໂລດ ແຕ່ລະໝ່ອງໄລ່ເຊີຍ ແຂງ. ເອົາ ອັນນັ້ນເນາະ ອີກບໍ່ດົນບໍ່ນານ ສອງສາມມື້ ພີ່ນ້ອງຕິດຕາມນຳກັນແລ້ວ ແລ້ວກໍແມ່ນຫາມື້ດີມື້ງາມ. ມື້ອື່ນກໍໝາຍຄວາມວ່າລາວກໍຊິເຮັດມື້ອື່ນ ມື້ອື່ນລາວກໍບໍ່ໄດ້ເຮັດ ເພາະວ່າ 19 ນີ້ຢຸດບໍ່? 19 ແມ່ນ ຊິ 20 ເລີຍ. 19 20 ນີ້ຢຸດບໍ່? ສອງມື້ເນາະ. 19 ແລ້ວເຂົາຂຽນບັດເຊີນເຮືອນເຂົານີ້ 19. ອໍ ໂດຍໆ. 19 ຢຸດເດ້ຊັ້ນເນາະ. 19 ຢຸດ 20 ກໍຢຸດ. ສອງມື້ເລີຍເນາະ. ເພາະວ່າຕ້ອງມາກິນຢູ່ເຮືອນເຈົ້າສາວກ່ອນແມ່ນບໍ່ພໍ່? ແມ່ນແຫຼະ ກິນເຮືອນເຈົ້າສາວກ່ອນ. ກິນເຮືອນເຈົ້າສາວກ່ອນ ແລ້ວຈະວັນທີ 20 ແລ້ວໄປກິນເຮືອນເຈົ້າບ່າວເນາະ. ແມ່ນ. ຢູ່ບ້ານເພິ່ນກິນສອງເທື່ອໄດ້ບໍ່ສຽງເອີຍ? ກັບໄປກັບມາບໍ່? ແມ່ນ. ເພາະວ່າເພິ່ນມາກິນເຮືອນເຈົ້າສາວກ່ອນ ແລ້ວກະ ໂອ້ ເອົາເມຍເມືອເຮືອນ ແລ້ວກະເມືອກິນຢູ່ເຮືອນເຈົ້າບ່າວອີກ. ໂອ້ຍເນາະ. ບ່າວບໍ່ເປືອງກໍເປືອງຢູ່ເດ້ຂ້ອຍວ່າ. ເປືອງເລີຍ ເນາະ. ເປືອງໄດ໋ເຮົາວ່າ. ງານແຕ່ງຊຸມື້ນີ້ແມ່ນແຕ່ເວົ້າໄດ້ພີ່ນ້ອງ ຄ່າດອງລູກສາວ 20 30 ລ້ານນີ້ ບໍ່ໄດ້ເຫຼືອຫຍັງນະ. ເອົາເງິນຄ່າດອງນັ້ນຊື້ເນາະ ເອົາເງິນຄ່າດອງເຮັດວຽກເນາະ. ແມ່ນ. ວຽກໃນງານດອງເບິດເລີຍ. ບາງເທື່ອລູກເຂີຍບໍ່ມີເງິນ ລູກເຂີຍເຊັນຄ່າດອງອີກຕ່າງຫາກ ຈົກກະເປົາຕົວເອງໃສ່ອີກ. ໂອ້ຍ. ຄົນຫວຽດແບບນີ້ເດ້ ຄົນຫວຽດ ພໍ່ແມ່ທັງຜູ້ຍິງທັງຜູ້ຊາຍມອບໃຫ້ລູກໄດ້ໂດຍແບບພໍ່ ຄົນຫວຽດ ໃຫ້ລູກ ໂດຍ ໂດຍ. ແບບຄົນລາວຄືກັນ ມີຄຳມີລົດກໍໃຫ້ເນາະ. ໂອ້ຍ ຄົນລາວກໍຄືເຮົາເວົ້າແຫຼະ ແຕ່ງລູກໃພ້ເມືອເຮືອນ ໂອ້ຍ ຄັນຜູ້ໃດມີລູກຊາຍຈັກສາມຄົນນີ້ ມີນາສາມທົ່ງພຸ້ນໃດ໋. ແຕ່ງລູກໃພ້ເມືອເຮືອນ ເອົ້າ ເຂົາຕ້ອງ ແບ່ງໃຫ້ ເຂົາຕ້ອງໃຫ້ ເຂົາຕ້ອງໃຫ້ເປັນສິ່ງສົມສ້າງ ແມ່ນ ໃຫ້ເມຍເລີຍ. ອັນວ່າເຮົາຖາມ ອັນວ່ານີ້ເຮົາໄປຖ່າຍຄລິບນະ ເຮົາຖາມວ່າ ແຕ່ງງານອັນວ່າຢູ່ທາງພີ້ນີ້ເທົ່າໃດ? ອັນວ່າເອົາເມຍເມືອເຮືອນ ເຂົາວ່າແລ້ວແຕ່ 15 ລ້ານກໍໄດ້ເມືອເຮືອນ 20 ລ້ານກໍໄດ້ເມືອເຮືອນ 10 ລ້ານກໍໄດ້ເມືອເຮືອນ ເຂົາວ່າ. ເອົາແລ້ວ ເຂົາວ່າ ຄັກແລ້ວ ເຂົາວ່າ. ເອີ ເນາະ. 5 ລ້ານກໍມີເມືອເຮືອນ ຫຼືວ່າມັນບໍ່ມີເດ້. ໂດຍ. ເຮັດແນວໃດ? ກໍຈະໄດ້ເມຍຄືກັນ ເຮັດເມຍເປັນຊ່າງຄືກັນນັ້ນແຫຼະ. ຊ່ອຍກັນນັ້ນເນາະ. ເອີ ຊ່ອຍກັນນັ້ນແຫຼະ ເບິ່ງກັນນັ້ນແຫຼະ. ໂດຍ. ບໍ່ ຄັນວ່າບ້ານເຮົານີ້ ຄັນ 5 ລ້ານນີ້ ໂອ້ຍ ຢ່າໄປຄິດກໍໄດ້ວ່າຊິລູກສາວເຂົາເມືອເຮືອນນະ. ບໍ່ໄດ້ແລ້ວ ໃຫ້ເອົາເນາະ. ບໍ່ມີເລີຍແຫຼະ ຄຳວ່າເມືອເຮືອນນີ້ບໍ່ມີເລີຍ ພໍ່ແມ່ເຂົາບໍ່ຍອມແນ່ໆແຫຼະ. ເພາະວ່າຄົນລາວລຸ່ມເຮົາວັດສ່ວນຫຼາຍກະ ເພິ່ນແພງລູກສາວນະພີ່ນ້ອງ ແບບວ່າແພງຮັກຢູ່ ແຕ່ວ່າເວົ້າງ່າຍກໍຄື ຄັນວ່າລູກສາວນີ້ ຄັນເມືອເຮືອນຜົວແລ້ວເພິ່ນຢ້ານລຳບາກນະ ເພິ່ນກໍເລີຍແບບວ່າເອົາຄ່າດອງສູງ ຄັນແຕ່ງບໍ່ໄຫວກໍມາລ້ຽງແມ່ ລ້ຽງແມ່ເຖົ້າພໍ່ເຖົ້າຢູ່ເຮືອນ. ແມ່ນຫັ້ນແຫຼະ. ເອົ້າ ສະເນາະ ເບິ່ງວັນເວລາແລ້ວຄືວ່າອັນນັ້ນແທ້ ສະດຸງປະເຮົາ. ໂດຍ. ອັນນັ້ນກໍຊິໄປວຽກຕໍ່ກ່ອນເດີພໍ່ເດີ. ໂດຍ ໂດຍ. ມື້ອື່ນຍັງເຮັດຢູ່ເນາະ? ຍັງ. ມື້ອື່ນເຮົາເຂົ້າມາໃໝ່. ໂດຍ ໄປວຽກຕໍ່ອີກກ່ອນ ແລ້ວດຽວກໍສຳເລັດດອກເນາະ ແຕ່ວ່າວັນທີ 19 ນີ້ຢຸດເນາະ 19 20. ໄປຢຸດງານແຕ່ງ. ໂດຍ ໂດຍ. ໂດຍ ຜູ້ບ່າວເຫັນນຳຄລິບຂ້ອຍບໍ່ ມາຂໍຜູ້ສາວໄດ້ເນາະມື້ນັ້ນເນາະ. ເວົ້ານຳຊ່ອງເຈົ້າວ່າຍັງບໍ່ມີຜູ້ບ່າວບໍ່? ບໍ່ມີໄດ໋ລາວວ່ານະ ບໍ່ມີລາວວ່າ. ມາມື້ນີ້ບໍ່ແຕ່ງດອງເລີຍເນາະ. ແຕ່ງດອງເລີຍ ເອົ້າ ຂ້ອຍຊັ້ນວ່າອັນສາວແກ້ວບໍ່ ຂ້ອຍວ່າ. ຊ່າງເປັນແທ້ນີ້. ໄປຊະເນາະ ລາພີ່ລານ້ອງກ່ອນພີ່ນ້ອງເອີຍ. ໂດຍ. ເອົາ ດຽວຈັ່ງມາຢ້ຽມຢາມ ອັບເດດນຳກັນອີກມື້ອື່ນເນາະ. ໂດຍ. ແລະ ພີ່ນ້ອງ ໃກ້ຈໍ້ຈີ້ເຂົ້າມາແລ້ວ ຄວາມສຳເລັດ ຄວາມງາມ ຄວາມສວຍ ຄວາມງາມເນາະ. ໄປເນາະ ບາຍບາຍເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ອໍເນາະ.